ການລ້ຽງຈິງຫຼີດຢູ່ຟາມຈິງຫຼີດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຮັດຈັ່ງໃດເຮົາຈຶ່ງໄດ້ໃຫຍ່ ໄຂ່ເຕັມທ້ອງ ແລະ ກໍໄດ້ຜົນຜະລິດຫຼາຍ ບັນຫາການຕາຍມີໜ້ອຍເນາະ. ມື້ນີ້ຜົນການນຳໃຊ້ຄືອາຫານເສີມມິນເນຣອນໄບໂອຕິກເນາະ ພຽງແຕ່ໜ້ອຍດຽວເທົ່ານັ້ນເນາະ ໜຶ່ງບ່ວງແບບນີ້ຕໍ່ 10 ກິໂລເນາະ ທີ່ເຮົາຄົນໃຫ້ເຂົ້າກັນແລ້ວເນາະ. ຕອນນີ້ 30 ກິໂລເນາະ 30 ກິໂລ ເຮົາໃສ່ສາມບ່ວງ ສອງ ອັນນີ້ສາມ ຕົວນີ້ກ່ອນຄືເຮົາຕ້ອງຄົນອາຫານຕໍ່ເນາະ ກໍຄືເຮົາຕ້ອງຄົນອາຫານຕໍ່ກ່ອນ ຄົນໃຫ້ເຂົ້າກັນເນາະ. ຕົວຍັງຄັນຍັງຫຼາຍ ເຮົາກໍໂຮຍໃສ່ໜ້ອຍໜຶ່ງ ໂອ້ຍ ຫອມ ໂອ້ຍ ມາກິນເນາະ. ຕົວນີ້ກໍເຊັ່ນດຽວກັນ ພໍ ຟາມຈິງຫຼີດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສປປ ລາວເນາະ. ກໍຖືວ່າຮອບເດິກ ເອົາແຕ່ໄຂ່ມາມ້ຽນ ກໍເລີຍມາເບິ່ງເນາະ. ແໜ້ນໂພດແລ້ວ ແໜ້ນໂພດແລ້ວ ແໜ້ນໂພດ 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 ແໜ້ນໂພດແລ້ວ ແໜ້ນໂພດແລ້ວ ແໜ້ນເກີນ ແໜ້ນເກີນ. ແຕກວັນທີ ສວຍງາມຈັບໃຈແທ້ນໍເມືອງລາວ ງາມແທ້ຫ້ວຍ ແລ້ວ ໝໍຟຸດແທ້ຟຸດວ່າໄດ້ໃຈຂະໜາດ ມາແຮງເນາະ. ໃຫ້ເບິ່ງລ້າໆເດີ ໃຫ້ເບິ່ງລ້າໆເດີ ເພາະວ່າມີຂອງເຮົາຈອງໝົດແລ້ວເນາະ ນີ້ຈອງໝົດແລ້ວ ເຕັມໝົດແລ້ວ. ໃຫ້ເບິ່ງລ້າໆຊື່ໆເດີ. ອ້າວ ຟາມຈິງຫຼີດບ້ານຫອມ ຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ໃຫ້ເບິ່ງຊື່ໆ ແຕ່ບໍ່ຂາຍ ເພາະວ່າເຕັມແລ້ວ ອໍເດີເຕັມແລ້ວ. ຂອບໃຈລູກຄ້າທີ່ຈອງລ່ວງໜ້າເນາະ ບັນດາແມ່ຄ້າທີ່ຈອງລ່ວງໜ້າ ຖືວ່າໄດ້ຕາມອໍເດີ ແຕ່ຜູ້ທີ່ມາຕາມຫຼັງຂໍໂທດຫຼາຍໆ ບໍ່ມີຂາຍແລ້ວເດີ. ເຕັມແລ້ວ ເຕັມແລ້ວ ຍອມແລ້ວ ຮອບໜ້າ ທີໜ້າເຈີກັນໃໝ່ ທີ່ນີ້ໝົດແລ້ວ. ອ້າວ ນີ້ພໍ່ຄ້າຂອງເຮົາ ພະນັກງານຂອງເຮົານີ້ ຮູ້ສຶກວ່າຍັງບໍ່ເມື່ອຍເທື່ອ ຈິງຫຼີດຊິໝົດແລ້ວຊັ້ນ ແຕ່ເມື່ອຍນຳບໍ່ພໍຂາຍພຸ້ນວ່າ. ແມ່ຄ້າມາເອງເລີຍນີ້ ແມ່ຄ້າມາແຕ່ໄກເນາະ.